ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ. ມື້ນີ້ຂໍແຈ້ງມາຍັງພໍ່ແມ່ປະຊາຊົນພາຍໃນບ້ານພວກເຮົາ ຜູ້ທີ່ມີອາຍຸ 18 ປີຂຶ້ນໄປ ໃຫ້ໄປປະຊຸມຮັບຟັງການເຜີຍແຜ່ເອກະສານວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ຫ້ອງການຂອງບ້ານ. ສຽງແຄນໄດ້ພັນລະນາໄປ ປະເທດລາວກວ້າງໃຫຍ່ ຮັ່ງມີສວຍງາມ. ຍາມລະດູບານໄມ້ ມາລາດອກໄມ້ ບານແຍ້ມເປັນສີຫຼາຍ ສີສອນສ້າງໄປຕາມປ່າ ດອກມາລາໝໍ້ໄມ້ ຫຼາຍລົ້ນນະບໍ່ທົນຄື ຄົນສ້າງສັງຄົມລະບອບໃໝ່ ລາວແຕ່ເໜືອຮອດໃຕ້ ເປັນເຈົ້າປະເທດລາວໜຸ່ມ ແລະເທົ່າບັນດາເຜົ່າທັງຫຼາຍ ພາກັນໄປໃຊ້ສິດ ເລືອກຜູ້ແທນເຂົ້າເມືອງບ້ານ ເລືອກຜູ້ແທນເພື່ອຕົນນັ້ນ. ເອົາລຸງ ຊິໄປທາງໃດເດ ຄືວ່າມາແບກຈົກແບກສວນຄັກແທ້? ເອົາ ກະວ່າຊິໄປຮົ້ວໄປສວນນີ້ແຫຼະຫຼານເອີຍ. ມື້ເຊົ້ານີ້ເພິ່ນແຈ້ງໃຫ້ໄປລວມຢູ່ຫ້ອງການບ້ານ ລຸງໄດ້ຍິນນຳເພິ່ນຢູ່ບໍ່? ໄດ້ຍິນ, ລຸງຄິດວ່າຊິໃຫ້ບັກຫຼ້າຢູ່ເຮືອນນັ້ນໄປແທນ ເພາະວ່າມື້ນີ້ເປັນມື້ພັກຮຽນມັນແດ່ຫັ້ນນາ. ໂອ້ ລຸງ ມັນບໍ່ໄດ້ໃດ໋ ລຸງເປັນຫົວໜ້າຄອບຄົວນະ ລຸງຕ້ອງໄດ້ໄປຮັບຟັງເພິ່ນອະທິບາຍກ່ຽວກັບການໄປໃຊ້ສິດເລືອກຕັ້ງຜູ້ແທນປະຊາຊົນ ເພື່ອເຂົ້າໄປນັ່ງຢູ່ໃນສະພາ ເພື່ອເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ທີ່ຈະມາພັດທະນາປະເທດຊາດຂອງພວກເຮົາໄດ໋ລຸງ. ໂອ້ ຊັ້ນລຸງກໍຊິໄດ້ກັບຄືນໄປຮ່ວມປະຊຸມນຳເພິ່ນແລ້ວຊັ້ນນະຫຼານເດີ. ເອົາ ຂອບໃຈ. ທັງຫຼາຍ ທັງຍິງແລະຊາຍ ລາວທັງຫຼາຍທົ່ວໜ້າ ທ່ານຢ່າລືມເລືອກຜູ້ແທນເຂົ້າສະພາ ທ່ານຢ່າລືມເລືອກຜູ້ແທນເຂົ້າສະພາ ຂໍເຊີນທ່ານມາ ໄປເລືອກຜູ້ແທນເຮົາ ທົ່ວປະເທດ ເຂດນ້ຳແດນດິນ. ອ້າວ ຊິໄປປະຊຸມຫວາ? ມາແວ່ກິນກາເຟ ຈັກໜ້ອຍຈັ່ງຄ່ອຍໄປພ້ອມກັນແມ. ເອົາ ເຊີນ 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 ເຊີນນັ່ງ ເຊີນນັ່ງ ຈັກໜ້ອຍຈັ່ງໄປພ້ອມກັນ. ເຮົາກໍວ່າຊິໄປປະຊຸມຄືກັນ. ວ່າຈະຂໍຖາມ ການເລືອກຕັ້ງເອົາຜູ້ແທນ ເພິ່ນມີແນວທາງນະໂຍບາຍແນວໃດແດ່? ໂອ້ ມັນເປັນແນວນີ້ເນາະ ໂດຍອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບປັບປຸງໃໝ່ ໝວດທີ 5 ມາດຕາທີ 53 ແມ່ນໄດ້ລະບຸໄວ້ວ່າ ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ປະຕິບັດພາລະບົດບາດ ຮັບຮອງເອົາລັດຖະທຳມະນູນ, ກົດໝາຍ, ຂໍ້ຕົກລົງ, ບັນຫາສຳຄັນຕ່າງໆຂອງຊາດ ແລະ ຕິດຕາມກວດກາການເຄົາລົບ ແລະ ການປະຕິບັດລັດຖະທຳມະນູນ, ກົດໝາຍຂອງອົງການຂອງລັດ. ໃນມາດຕາ 2 ຂອງກົດໝາຍວ່າດ້ວຍການເລືອກຕັ້ງ ແມ່ນໄດ້ລະບຸໄວ້ວ່າ ການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກເອົາບຸກຄົນທີ່ມີມາດຖານຄົບຖ້ວນ ເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ເຮົາຊິເລືອກເອົາບຸກຄົນແບບໃດ, ມີມາດຖານແບບໃດ ເພື່ອເປັນຕົວແທນຂອງເຮົາເຂົ້າໄປນັ່ງຢູ່ໃນສະພາ? ໂອ້ ສຳລັບມາດຖານຜູ້ທີ່ຈະລົງສະໝັກເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງນັ້ນ ແມ່ນມີມາດຖານ ແລະ ເງື່ອນໄຂດັ່ງນີ້. ໜຶ່ງ ຕ້ອງເປັນພົນລະເມືອງລາວໂດຍກຳເນີດ. ສອງ ເປັນບຸກຄົນທີ່ມີອາຍຸ 21 ປີຂຶ້ນໄປ. ສາມ ຕ້ອງເປັນຄົນທີ່ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຮັກລະບອບປະຊາທິປະໄຕປະຊາຊົນ, ຈົງຮັກພັກດີ ແລະ ບໍລິສຸດຕໍ່ຊາດ. ສີ່ ແມ່ນກຳແໜ້ນ ແລະ ຍຶດໝັ້ນແນວທາງລັດຖະທຳມະນູນ ແລະ ກົດໝາຍ. ຫ້າ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ຄົ້ນຄວ້າ, ມີຄວາມເຫັນຕໍ່ບັນຫາສຳຄັນໂດຍພື້ນຖານຂອງປະເທດຊາດ ແລະ ທ້ອງຖິ່ນ. ຫົກ ມີລະດັບການສຶກສາຈົບມັດທະຍົມຕອນຕົ້ນຂຶ້ນໄປ, ມີລະດັບວິຊາສະເພາະໃດໜຶ່ງ, ຮູ້ຈັກນຳໃຊ້ເຕັກໂນໂລຊີ ແລະ ຂໍ້ມູນຂ່າວສານຂັ້ນພື້ນຖານ. ອັນສຸດທ້າຍນີ້ແມ່ນຕ້ອງມີສຸຂະພາບແຂງແຮງ. ຢູ່ແຂວງບໍລິຄຳໄຊຂອງພວກເຮົາມີຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງມີທັງໝົດຈຳນວນເທົ່າໃດ? ໂອ້ ສຳລັບຢູ່ແຂວງບໍລິຄຳໄຊຂອງພວກເຮົານີ້ມີຜູ້ລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້ມີຈຳນວນ 10 ທ່ານ, ຢູ່ໃນນັ້ນເພິ່ນໃຫ້ເລືອກເອົາເຈັດທ່ານ ແລະ ສຳລັບສະມາຊິກສະພາ າປະຊາຊົນຂັ້ນແຂວງ ແມ່ນມີຜູ້ລົງສະໝັກເມືອງລະເຈັດທ່ານ ແລະ ເພິ່ນໃຫ້ເລືອກເອົາຫ້າທ່ານ. ໂອ້ ຂອບໃຈຫຼາຍໆເດີ ທີ່ໃຫ້ຂໍ້ມູນກ່ຽວກັບການເລືອກຕັ້ງ. ຂອບໃຈຫຼາຍໆເດີ ສັນເດີ ຊິໄປປະຊຸມນຳເພິ່ນກ່ອນສະບັດນີ້ນະ.